ພໍ່ກໍມາຫາບາງກຳບໍ່ເຫັນ ກໍແກງໃສ່ນີ້ນັ້ນລະກິນ ມັນມີລະກິນ. ເຈົ້າຊິແກງມາກິນໂລດ ຄັນບໍ່ເຫັນວັນນີ້ຫັ້ນໃດ. ເຫັນວັນນີ້ໂລດ. ວ່າແກງເປັນກວ່າຕິ. ເຮັດເປັນຢູ່ບໍ່? ບໍ່ແມ່ນແກງທັງປີກແມ່ນບໍ່? ຮະ? ບໍ່ແມ່ນເອົາທັງປີກ. ນ້ອງອ້ວນເດືອດອີກແລ້ວ. ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນພີ່ນ້ອງເນາະ. ມື້ນີ້ທາງບ່າວຈ້ອຍກໍຍັງຢູ່ທາງເຮືອນພໍ່ຕູ້ໂສມ ຫຼືວ່າເຮືອນນ້ອງອ້ວນຄືເກົ່າພີ່ນ້ອງ ຫຼືວ່າຊ່ອງພໍ່ນ້ອງປາມນັ້ນແຫຼະພີ່ນ້ອງເນາະ. ກໍຍັງຢູ່ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ຈັ່ງໃດກໍສະຫວັດດີພີ່ນ້ອງທາງຕ່າງປະເທດ ແລ້ວກໍສະບາຍດີພີ່ນ້ອງທາງປະເທດລາວຄືກັນພີ່ນ້ອງເນາະ ຫຼືວ່າທົ່ວມຸມໂລກພີ່ນ້ອງເນາະ. ຝາກເປັນກຳລັງໃຈໃຫ້ພໍ່ນ້ອງປາມແດ່ເດີພີ່ນ້ອງເນາະ. ມື້ນີ້ກໍຢູ່ທີ່ເຮືອນນ້ອງອ້ວນ ຖືວ່າເພິ່ນກຳລັງເປີດນ້ຳໃສ່ຫ້ອງເຮືອນເພິ່ນ ແບບວ່າເພິ່ນເອົາດິນຖົມແລ້ວກໍເປີດ ແບບວ່າໃຫ້ມັນອັນນັ້ນນະພີ່ນ້ອງ ເພາະວ່າເພື່ອເຮົາເຮັດແລ້ວມັນຊິໄດ້ງ່າຍເນາະພີ່ນ້ອງ. ມື້ນີ້ກໍແດດຮ້ອນໆ ພີ່ນ້ອງເອີຍເນາະ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເປັນກຳລັງໃຈໃຫ້ເດີ ຊ່ວຍກົດໄລກົດແຊ ເປັນກຳລັງໃຈ. ເດີນທາງມາມື້ນີ້ກໍໄກພໍສົມຄວນພີ່ນ້ອງເນາະ ທາງຊ່ອງພໍ່ນ້ອງປາມ ເພາະວ່າຊ່ອງພໍ່ນ້ອງປາມນີ້ກໍດົນໆຊິໄດ້ລົງຄລິບທີໜຶ່ງ ວັນນີ້ກໍຊິໄດ້ເຫັນລົງບ່ອຍຢູ່ດອກພໍ່ແມ່ພີ່ນ້ອງເນາະ ທາງຊ່ອງພໍ່ນ້ອງປາມ ເພາະວ່າລອງເບິ່ງພໍ່ແມ່ພີ່ນ້ອງ ທາງຊ່ອງບ່າວຈ້ອຍ Channel ກໍບໍ່ຮູ້ວ່າເປັນອີ່ຫຍັງ ລົງຄລິບໃດກໍສະໝ້ອຍສະໝີ ຄົນເບິ່ງກໍບໍ່ມີພີ່ນ້ອງ ເວລາກໍບໍ່ໄດ້ ຄົນເບິ່ງກໍຈັກຢູ່ໃສ ຄົນຕິດຕາມຄືສອງສາມໝື່ນ ແຕ່ວ່າຫາຍຈ້ອຍ ບໍ່ມີຄົນເບິ່ງພີ່ນ້ອງເນາະ. ກໍຊິມາລອງຊ່ອງພໍ່ນ້ອງປາມອີກທີໜຶ່ງພີ່ນ້ອງ ຈັ່ງຊິຮູ້ຈັກວ່າມັນຊິຂຶ້ນບໍ່ ຫຼືວ່າມັນຊິຈັ່ງໃດ ກໍມາເບິ່ງນຳກັນພີ່ນ້ອງເນາະ. ທາງນ້ອງອ້ວນພຸ້ນ ເພິ່ນໄປໃສພີ່ນ້ອງ ໄປເບິ່ງພີ່ນ້ອງ. ແລະເພິ່ນໄດ້ເປີດນ້ຳໃສ່ຫ້ອງເຮືອນເພິ່ນພີ່ນ້ອງ ແລະຈັກເພິ່ນໄປໃສພຸ້ນ ເພິ່ນຍ່າງໄປພຸ້ນ ບໍ່ຮູ້ວ່າເພິ່ນໄປຫາຫຍັງ. ໂອ້ ໄປເອົາກົບ ຄົນແນວໜ້ອຍໂຕເອງຢາກໄດ້ນະພີ່ນ້ອງ ເອົາກົບເອົາຫຍັງຕາມນ້ອງເພິ່ນນັ້ນແຫຼະພີ່ນ້ອງຫາ. ໂອ້ ທາງນ້ອງອ້ວນ ໂອ້ ໃສ່ກົບຄືຄົນຫວຽດບາດນີ້. ສະບາຍດີເດີ ສະບາຍດີ. ຮ້ອນຕີນ ເກີບຄືບໍ່ໃສ່ຊັ້ນ ຮູ້ຈັກຢູ່ມັນແດດເນາະ. ນີ້ແຫຼະພີ່ນ້ອງເອີຍ ເພິ່ນກໍເປີດນ້ຳໃສ່ອັນນັ້ນພີ່ນ້ອງ ລາວຮ້ອນຕີນ ລາວກໍເຮັດຕາມພາສາຂອງລາວຫັ້ນແຫຼະພີ່ນ້ອງເອີຍ. ທາງນ້ອງອ້ວນກໍ ເພາະວ່າທາງພໍ່ນ້ອງປາມກໍບໍ່ໄດ້ໄປເບິ່ງໃກ້ດອກພີ່ນ້ອງ ເພາະວ່າຮ້ອນແດດອີ່ຫຼີພີ່ນ້ອງ. ໂອ້ຍ ແດດແບບໃຜກໍປອບງຽບໆ ແບບວ່າອາຍ ແບບວ່າລົມພັດເຂົ້າມານີ້ກໍອາຍແບບຮ້ອນບູດຈະພັງ ເຮັດນຳບໍ່ໄດ້ເລີຍພີ່ນ້ອງເອີຍ ຮ້ອນອີ່ຫຼີ. ກໍເລີຍມາຖ່າຍໃຫ້ພໍ່ແມ່ພີ່ນ້ອງເບິ່ງນີ້ແຫຼະ FC ລາວກໍຫົດນ້ຳຕາມພາສາຂອງລາວຫັ້ນແຫຼະພີ່ນ້ອງເນາະ. ບົ່ມ ລາວບົ່ມນ້ຳໄວ້ເຮືອນ ເພາະວ່າຄັນວ່າມີງົບປະມານແລ້ວກໍກໍ່ບາດດຽວໂລດພີ່ນ້ອງເນາະ. ທາງພໍ່ນ້ອງປາມກະມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງເນາະ ທາງນ້ອງເພິ່ນນີ້ແຫຼະ. ໄປພີ່ນ້ອງ ຍ່າງເບິ່ງນຳກັນພີ່ນ້ອງເອີຍ. ໂອ້ ທາງເຮືອນນ້ອງອ້ວນເພິ່ນ ຄົນຢາກໄດ້. ນ້ອງອ້ວນກໍລົງໄປຢຽບນະແມ່ ລົງໄປຢຽບມັນນະ. ເປັນແນວໃດ? ເຈົ້າບໍ່ຢຽບມັນ ມັນກໍຊິຮູ້ຈັກວ່າບ່ອນຕ່ຳບ່ອນສູງ. ຈະໄປສີນ້ຳໃສ່ກັນອັນນີ້. ເອົາເລີຍ ເຮັດແບບນັ້ນມັນກໍຊ່ຳວ່າຫົດຊື່ໆແລ້ວ ປ່ອຍໃຫ້ມັນໄຫຼໂລດ. ປ່ອຍໃຫ້ມັນໄຫຼ ມັນໄຫຼໄປເອງ. ໂອ້ ພີ່ນ້ອງ ທາງນ້ອງອ້ວນ ໄປເບິ່ງນ້ອງອ້ວນອີກກັນ ໄປເບິ່ງນ້ອງອ້ວນອີກດອກ ຕາມພາສາລາວ ຕ້ອງເປີດໃຫ້ເຫິງໆ ຈົນມັນໄຫຼອອກ ເຮົາຍັງໄປເບິ່ງ. ມັນບໍ່ໄຫຼອອກກໍໄປເບິ່ງຄືເກົ່າແລ້ວ. ບໍ່ໃຫ້ມັນໄຫຼອອກແບບວ່າຄານມັນພຸ້ນໃດ໋ ມັນບໍ່ໄຫຼອອກຄານມັນກໍ ຫ້ວຍ ຈະໄປເບິ່ງກໍຄືເກົ່າຫັ້ນແຫຼະ. ເຮັດຫຍັງອັນນັ້ນນະ ເອົາລົງສອງສາມແທ້. ຮ້ອນ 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 ຮ້ອນເອົາດິ. ປ່ອຍ ເປີດ ປ່ອຍທຳມະຊາດມັນຫັ້ນແຫຼະ. ຜູ້ຍັບໄປນັ່ງຜູ້ນ້ອງວັນເຈົ້ານະ ປ່ອຍມັນຮ້ອນແດດ ຍັບເຂົ້າອີກ. ເປີດໃສ່ລົດ ບໍ່ ເຈົ້າບໍ່ຕ້ອງຢ້ານມັນເບິດນ້ຳນະ ຈົນມັນເປີດຈົນມັນບໍ່ໄຫຼພຸ້ນເນາະ ບໍ່ຈ້ອຍ. ເປີດໃສ່ ເຮັດຄືຫົດອັນນັ້ນມັນກໍບໍ່ແມ່ນນະ ເຮັດຄືຫົດຜັກມັນກໍບໍ່ລົງຮອດພື້ນຈັກເທື່ອແລ້ວ. ເປີດໃສ່ຈົນມັນບໍ່ໄຫຼ ຜູ້ຊ່ວຍຂ້ອຍກໍ ຖ່າຍຄລິບນີ້ກໍຊິອອກໄປນອກພຸ້ນ ກໍເມືອໄດ້ແລ້ວບັດ. ບໍ່ໄດ້ກັບເຂົ້າມາໄດ້ບັດ. ເຂົ້າມາບັດນີ້ໃຫ້ມັນແລ້ວເດີບັດນີ້ ໃຫ້ມັນແລ້ວເນາະ. ເຂົ້າມາບັດນີ້ໃຫ້ມັນແລ້ວເດີ ແລ້ວຂ້ອຍຊິບອກຕາຈ້ອຍນຳອີກ. ແລ້ວຢູ່ບໍ່ນ້ອງອ້ວນ? ເຮືອນເຈົ້າຫັ້ນແຫຼ້ວ ເຮັດໃຫ້ເຈົ້ານັ້ນອັນນີ້. ເຈົ້າເຮັດກັບຕາຈ້ອຍ ຕົວໃດມັນ ຕົວໃດກ້ອນໃຫຍ່ກ້ອນຫຍັງກໍໃຫ້ຕາຈ້ອຍຍໍ ຍໍທຸບເນາະ. ແມ່ນ ມັນຂຶ້ນບໍ່ໄດ້ກໍ ມັນນັ້ນກໍທຸບໄປນະ ຊະໄປແຖວຕີນຂ້າງໆມັນນີ້ກໍເບິດແຫຼະ ຂີ້ດິນອັນນີ້ນະ ບໍ່ໄດ້ຫຼາຍປານໃດປານ. ເຄຍໄປນີ້ ຊະໄປລົງ ບໍ່ຕ້ອງໃຫ້ມັນໂກນດອກ ຊະໄປນີ້ໂລດ ຊະໄປທາງ ປັບໆເອົາ ບໍ່ໃຫ້ນ້ຳຖ້ວມ. ນ້ອງອ້ວນ ອັນ ຕາເພິ່ນກໍຈົນບໍ່ໄດ້ສານຫົວຕິບເຂົ້າ ໄປນອນຢູ່ໃນຫ້ອງນ້ຳ ສອງມື້ແລ້ວບໍ່ ລາວນອນຢູ່ໃນຫ້ອງນ້ຳ? ໂດຍ ບໍ່ລະ ກໍອອກມານັ່ງຢູ່ຂ້າງນອກ. ມື້ນີ້ຄືນັ້ນແທ້ຊະມື້ນີ້ ລາວເຮັດກົດ ຮະ ລາວລະນອນ ແມ່ໃຫຍ່ລາວໄປບຸນບໍ່ມື້ຄືນ? ບໍ່ ບໍ່ໄດ້ໄປບໍ່? ລາວກໍໄປຕອນເຊົ້າ ໄປຕອນເຊົ້ານີ້ບໍ່? ໂດຍ ໃຊ່ ໄປຕອນເຊົ້າ. ຮ້ອນພີ່ນ້ອງເນາະ ລົມພັດຮ້ອນຫືດ ໆ ມີແຕ່ອາຍຄວາມຮ້ອນເນາະ ບໍ່ຈ້ອຍ. ລົມພັດເຂົ້າມາ ຮ້ອນກໍບໍ່ແມ່ນຊິວ່າແປັບດຽວເດ້ ຈົນຄ່ຳຈົນມືດກໍຍັງຮ້ອນຄືເກົ່າ. ກາງຄືນ ກາງຄືນກໍຍັງຮ້ອນ. ແຄ່ນີ້ ມື້ນີ້ຍັງມີລົມໂຊຍໆມາ. ມັນໄຫຼໄປທົ່ວໝົດເລີຍ ນາງຈ້ະ ໄປໃສອີກ? ປະໄວ້ຫັ້ນແລ້ວ ນ້ຳນະ ມັນຮ້ອນແດດນະ. ທ່ຽວໄປເບິ່ງຢູ່ຫັ້ນແລ້ວ ເອົ້າ ມັນເຕັມແລ້ວ ຍັງເອົາອອກ ມັນບໍ່ເຕັມກໍຊິເອົາອອກມັນ ມັນລົ້ນອອກ ລາວເຫັນນ້ຳມັນລົ້ນອອກ ຈະມາຢຽບລົງອີກ. ນັ້ນແຫຼະ ປ່ອຍມັນໄຫຼໄປເທື່ອໝົດ. ໃຄຢູ່ດອກ ນ້ຳແຫ້ງຢູ່ ໃຫ້ມັນໄຫຼໄປຈົນທົ່ວໂລດ. ມັນບໍ່ໝົດງ່າຍ. ໃຊ່ ນ້ຳເຈົ້າມັນແຮງຢູ່. ນ້ຳມັນນັ້ນນະ ບໍ່ແຮງໃຊ່ ນ້ຳປານໃດ. ນ້ຳແຊບຢູ່ ໂຈກໂຈກໂຈກ. ຫົດມັນມື້ນ້ອງອ້ວນມື້ນີ້ນະ ມັນໂຍບແລ້ວເອົາດິນເຂົ້າໃສ່ອີກ. ເອີ ໃສ່ບາດນີ້ກໍພໍແລ້ວ ຄັນລາວຢຽບລົງອີ່ຫຼີນີ້ ລົງເລີຍ. ຮ້ອນບໍ່ນ້ອງອ້ວນ? ຮ້ອນເດ້ ຂ້ອຍວ່າເຈົ້າບໍ່ຮ້ອນດອກ. ຮ້ອນແຮງບໍ່? ຫຶ? ມັນກໍຮ້ອນ ກໍຊິໄປມື້ອື່ນ ໄປຕາມອັນວັນແດງພຸ້ນແຫຼະ. ຢ້ານວ່າບໍ່ຮ້ອນເນາະ ບ່າວຈ້ອຍ. ເອີ ຖາມເບິ່ງຊື່ກະ ເດືອດເດ້ ນ້ອງອ້ວນ ເດືອດເດ້ແທ້ມື້ນີ້ ນ້ອງອ້ວນເດືອດ ເດືອດໃສ່ເລື້ອຍໆ. ຮະ? ເດືອດຍັງບໍ່ເຫັນເງິນນີ້ ເຫັນກໍເຮັດແນວໃດ ບໍ່ໄປຊື້. ມັນກໍໝົດເດ້ຕິ. ນັ້ນແຫຼະ ເຂົາໄປຊື້ກິນເບິດພໍແຮງເດ້ ເຈົ້າຊິເອົາຫຍັງກັບເຂົາ? ແມ່ໃຫຍ່ວ່າແນວໃດຊະ ແມ່ໃຫຍ່? ວ່າ ບໍ່ຈັກ. ລາວກໍເມື່ອຍເວົ້ານຳເຂົາໄດ້ຕິ. ຂ້ອຍກໍເວົ້າໃຫ້ລາວຟັງຢູ່ ລາວກໍເມື່ອຍເວົ້ານຳເຂົາແລ້ວ ລາວບໍ່ຈັກຄວາມເວົ້າ ຍອມແລ້ວ. ເວົ້າກໍຄືເກົ່າຕິ ເວົ້າຄືເກົ່າແຫຼະເນາະ ຄົນຕົວເອງເນາະ. ຄົນຕົວເອງຢູ່ກັບເພື່ອນນີ້ຄືເກົ່າແຫຼະ ບອກຫຍັງກະ ມີແຕ່ຢາກໃຫ້ນ້ອງອ້ວນກິນຫຍັງແຫຼະ ຊື້ມາໃຫ້ກິນໂລດ ບໍ່ຕ້ອງເອົາເງິນໃຫ້ ບັດນ້ອງອ້ວນ. ເກັບໄວ້ໂລດ ເກັບໄວ້ກໍຄືວ່າຫັ້ນແຫຼະ ເຈົ້າຂອງລືມເອງ. ໝໍມັນໄທຫັ້ນແຫຼະ ເອົາ ຖ້າມັນບໍ່ເອົານະ ມັນບໍ່ຫຼົບໜ້າດອກ. ອັນນີ້ຢາກຖາມ ມັນກໍຍັງປົບພຸ້ນປົບພີ້ ເພາະວ່າມັນເອົານຳອ້ວນ ເຈົ້າວ່າຄືຂ້ອຍບໍ່? ກໍມີຄົນກັນ ອັນນັ້ນ ສອງຄົນເຂົາຫັ້ນເນາະ ຕ້ອງມີຜູ້ໃດຜູ້ໜຶ່ງເນາະ. ຕ້ອງແມ່ນ ຕ້ອງແມ່ນ ມັນບໍ່ມີໃຜ ກໍແມ່ນຜູ້ໜຶ່ງໄດ້ເອົາໄປ. ຕ້ອງມີຜູ້ໃດຜູ້ໜຶ່ງ. ນ້ອງອ້ວນຍັງບໍ່ຮູ້ຈັກເລີຍ. ໃຫ້ເຂົາໄປຊື້ກິນຊະ ເຈົ້າບໍ່ເອົາຊະ. ຕ່າງວ່າແທ້ ນ້ອງອ້ວນເດືອດແຮງແທ້. ບໍ່ເອົາຫຍັງລະບາ. ໄດ້ຖືຊື່ຕິ ບໍ່ກິນຫຍັງເດີ ບໍ່ໄປຊື້ຮ້ານຄ້າໃກ້ໆ. ອັນນັ້ນບັດຢາກກິນບັດບໍ່ຊື້. ໄປຊື້ເດີ ເງິນຍັງເຫຼືອນຳເຈົ້າເດີ. ຄຳວ່າເຈົ້າບໍ່ຊື້ມື້ນີ້ນະ ມື້ອື່ນນະເບິດ ເຊື່ອຂ້ອຍໂລດ. ເຫຼືອແຕ່ກະເປົາ ເຫຼືອແຕ່ກະເປົາເຈົ້າບາດ. ເຜີໆກະເປົາເຂົາກໍລັກໄປຂາຍ. ເຈົ້າໄປບຸນມື້ແລງເຈົ້າຊື້ໂລດເດີ ເຈົ້າຢາກກິນຫຍັງເຈົ້າຊື້ໂລດເດີ. ເອີ ເຂົາຊິປັນ ເຂົາຊິອັນວັນ ອັນນັ້ນທອດບັດນີ້ເຈົ້າ. ຮະ? ອັນບັນ ປັນບັນ ອັນນັ້ນທອດ ກິນທອດບັດນີ້ ປັນໄວ້ກິນທອດ ປັນເງິນບັດ ຂັງດິນໄວ້. ເອົາໄຟຖິ້ມ. ໂດຍ. ກະເປົາເຈົ້ານະ ມັນບໍ່ໝານເງິນແລ້ວ. ເອົາເງິນໃສ່ມັນກໍ ເອົາເງິນໃສ່ກະເຫ່ຍຕິ. ຕູ້ຖິ້ມໂລດເນາະ. ຕູ້ຖິ້ມໂລດ. ບໍ່ຕ້ອງອັນນັ້ນຫຍັງຫຼາຍ ບໍ່ຕ້ອງພິທີຣີຕອງຫຍັງ ຈູດຖິ້ມເລີຍ. ມັນເປັນຍ້ອນກະເປົາບໍ່ ຫຼືວ່າມັນເປັນຍ້ອນຫຍັງ? ເຈົ້າວ່າມັນເປັນນຳກະເປົາບໍ່? ແຕ່ເຈົ້າໃສ່ຖົງຢາງແຕ່ກີ້ຄືບໍ່ໄດ້ເຫ່ຍເນາະ. ບາດນີ້ຖ້າໃສ່ກະເປົາແລ້ວເຫ່ຍບາດ. ມັນເຫັນເຂົາລໍກະເປົາ. ຮະ? ໃຜຊິໃຫ້ເຈົ້າບາດ? ເອົາໄວ້ພໍດີມັນຊິເຫ່ຍຕິ. ມີແຕ່ວ່າເປັນກຳລັງໃຈໃຫ້ນ້ອງອ້ວນເພິ່ນ ລໍໃຫ້ເຮືອນເພິ່ນແລ້ວກ່ອນ ພີ່ນ້ອງເອີຍເນາະ. ເຮືອນນ້ອງອ້ວນແລ້ວກ່ອນ ຈັ່ງອັນນັ້ນ ເລື່ອງດິນເລື່ອງຫຍັງກະມີແຕ່ເຮົາຊິບອກພໍ່ຈ້ອຍອີກ ໃຫ້ພໍ່ຈ້ອຍເຮັດຊ່ອຍນ້ອງອ້ວນຊະ ໃຫ້ມັນຈົບກະເທີນລາວໄດ້ເຮັດເດ້. ເຄຍໝົດເລີຍນະ ບໍ່ເກີນມື້ສອງມື້ກໍແລ້ວແລ້ວ. ອີກປະມານສອງມື້ນະ. ສອງມື້ລາວສະເຄຍມັນກໍແລ້ວແຫຼະ. ໂຕມາໂບມນ້ຳມັນກໍຖືວ່າໂບມໄດ້ຫຼາຍເຕີບແລ້ວເນາະ. ຖືວ່ານັ້ນແຫຼະ ມື້ສອງມື້ເຮົາແຄ່ເຄຍໃຫ້ມັນ ເຄຍໂພນຕົວນີ້ໃຫ້ມັນໝົດຊື່ໆ. ນີ້ແຫຼະນ້ອງອ້ວນ ເບິ່ງຫຍັງ ຂ້ອຍປ່ຽນໃຫ້ແລ້ວ ມັນບໍ່ໄຫຼໄປດອກ. ໄຫຼໄປບໍ່? ບໍ່ໄຫຼໄປດອກ. ໃຫ້ມັນອັນນັ້ນກ່ອນ ນ້ຳໃຫ້ມັນໃສ່ລະລາຍໂລດ. ເຈົ້າໃສ່ໜ້ອຍດຽວມັນກໍຄືເກົ່າ ສ່ຳຫົດຜັກແລ້ວ ມັນບໍ່ລົງຮອດກົ້ນມັນ. ນີ້ແຫຼະພີ່ນ້ອງເອີຍ ນ້ອງອ້ວນກໍໄດ້ ພຸ້ນແຫຼະ ໃຫ້ມັນໄຫຼໄປ ລົງໄປກ່ອນ. ດຽວເຈົ້າກໍເອົາໃສ່ຕົວນີ້ ຕົວບ່ອນໃດມັນຫຼຸດ ເຈົ້າກໍເອົາດິນຖົມໆໆ. ຖ້າມັນລົງຂ້າງມັນໄດ້ ເຈົ້າເອົາດິນຊວນໃສ່ ຊວນໃສ່ ໃຫ້ມັນວິດ. ຮ້ອນບໍ່ນ້ອງອ້ວນ? ຮະ? ຮ້ອນຕິ? ໂອ້ ເຈົ້າຮ້ອນ ເຈົ້າຮ້ອນ ຄັນຂ້ອຍເມືອນີ້ ຊິເຂົ້າສີດຢາເຫັດບໍ່ນີ້ ຫຼືວ່າຊິເຮັດຕໍ່? ຊິເຮັດຕໍ່? ບໍ່ໄດ້ລະຢູ່ ຢາເດ້. ຢາເຮັດຫຍັງ? ເຮືອນເຈົ້າຂອງຍັງບໍ່ແລ້ວວ່າຊິຢາ. ເອີຍ ນີ້ແຫຼະພີ່ນ້ອງເອີຍເນາະ ທາງນ້ອງອ້ວນເພິ່ນວ່າຫົດນ້ຳໄວ້ກ່ອນ ຕອນແລງຄ່ອຍດຳເນີນການຕໍ່ເນາະ ແມ່ນບໍ່? ໂດຍ. ເອີ ຕ້ອງມາຕັ້ງ ກໍເຮັດເດ້ ກໍເລ່ນນັ້ນເດ້. ດຳເນີນການຕໍ່ພີ່ນ້ອງເອີຍ ທາງນ້ອງອ້ວນດຳເນີນການຕໍ່ ເຄຍນີ້ລົງ ບໍ່ເກີນສອງມື້ດອກເຈົ້າເຄຍ ຊ່ອຍກັນສອງຄົນນີ້ແປັບດຽວ. ໂອ້ຍ ຕະຫຼາດກຳວ່າກະມັນຊິແລ່ນງ່າຍເດ້. ແລ້ວຫັ້ນແຫຼະ ຄັນເຮັດເນາະ ບໍ່ເຮັດມັນກໍບໍ່ແລ້ວໄດ໋. ກໍຊິໃຫ້ໃຜໄດ້ເຮັດຫັ້ນເນາະ. ເຈົ້າເຮັດກັບພີ່ອ້າຍເຈົ້າເດ້. ແຕ່ເຈົ້າຊວນເຂົາ ເຈົ້າກໍຍັງຊວນແລ້ວຊະ. ຈັກມື້ນີ້ຊວນແລ້ວນີ້? ເຫັນກໍສີ່ຫ້າມື້ພຸ້ນແຫຼະ. ສີ່ຫ້າມື້ພຸ້ນ. ມື້ລະຫ້ອງບໍ່? ຢ້ານວ່າຮ້ອນເດ້. ຕົວນີ້ຊວນໃສ່ຕົວນີ້ ຕົວນັ້ນຊວນໃສ່ຕົວນັ້ນ ຕົວນີ້ຊວນໃສ່ຕົວນີ້. ຕົວນັ້ນມັນຮ້ອນຕອນຈັນພຸ້ນນະ. ກ່ອນເພິ່ນອັນ ເພິ່ນອັນ ເພິ່ນອັນນັ້ນ ອັນວ່າໃຫ້ກັນ ເພິ່ນປັນໃຫ້ກັນ. ເອີ ຮ້ອນຕອນກ່ອນນີ້ເດ້ ບ່ອນໃກ້ໆນີ້ ຫ້ອງນີ້. ໂດຍ ຕົວນັ້ນຮ້ອນຕອນຈັນ ຕົວນັ້ນ ຮ້ານອັນເພິ່ນ ຮ້ານອັນເພິ່ນປັນໃຫ້. ຮ້ອນຕອນຈັນ ຕອນຈັນ ຕອນພໍບໍ່ລອຍ. ເອີ ຕອນເພິ່ນ ພໍບໍ່ ພໍບໍ່ລອຍ ອ້າຍປອນຊວນຕອນນັ້ນ. ອັນນັ້ນກໍການກ່ອຍ ອັນມັນກະໃຈ ອັນມັນກ່ອຍ ອັນນັ້ນກໍການລະ ອັນມັນພໍຫະ. ການກ່ອນ ກ່ອນກະ ກໍເວີ ແຕ່ວ່າມັນຊິ ອັນມັນເຈັນກະກ່ອນຮ້ອນຫັ້ນນະ. ເອີ ອັນມັນກ່ອຍອີກ ມັນກໍອັນມັນເຮັດ ອັນມັນເຮັດ. ນອັນບັນຊອຍຫາ ຊອຍບັນການ ຊອຍຈະອີກ ມັນບໍ່ແມ່ນຈັ່ງຊິມາການ ກໍຕ້ອງຕົ້ນໄດ້ນະ. ຫຼາຍຄົນເນາະ. ກໍເປັນຫຍັງກໍຊອຍກໍບໍ່ໃຊ່ ກໍບຸນແມ່ກໍປານນັ້ນແຫຼະ ແມ່ກໍປານນັ້ນແຫຼະ. ນີ້ໄກ່ຕົວນີ້ຄືຜູກໄວ້? ຕົວນີ້ມັນຈະບໍ່ໄດ້ໄປ ຕື່ນໄປຕົວນັ້ນ ໄປຄູ ນະ ປ່ອຍມາໄປ. ປ່ອຍມາແລ້ວໄປໂລດ. ມັນຕ້ອງຜູກໄວ້ເນາະ ມັນຍັງບໍ່ໄປ. ສົມມຸດວ່າມັນ ຜູກໄວ້ ເຊືອກມັນຂາດເດ້ຊະ ມັນບໍ່ໄປບໍ່ຊະ? ກໍໄດ້ ຕອນເກີດມັນຂາດແລ້ວມັນກິນອັນມັນໄປຢູ່ແລ້ວ ແຕ່ມັນໄປກໍຄືອັນມັນ ເຈົ້າຈື່ມັນຢູ່ບໍ່? ອັນມັນປະເລີຍ ມັນໄປ ຈັບໄປ. ຕອນແລກແລ້ວໄປຈັບເອົາ. ຈັບມາ ແຕ່ມັນກິນຈັບໄວ້ ກະບໍ່ ມັນມາ ໄລ່ມາ. ໄລ່ໄປໄລ່ມາ ມັນແລ່ນໄປໜີ ນ້ອງອ້ວນບໍ່ໄດ້.